ວັນທີ 3 ເມສາ 2026 ທີ່ຜ່ານມານີ້ ທີ່ເດີ່ນກິລາບານເຕະຈະເລີນຊຳ ແຂວງຫົວພັນ ໄດ້ຈັດພິທີປິດງານແຂ່ງຂັນກິລາ ເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີບັນດາທ່ານຄະນະກອງບັນຊາການ, ຫົວໜ້າຫ້ອງ, ຮອງຫ້ອງອ້ອມຂ້າງກອງບັນຊາການ, ຄະນະຈັດການແຂ່ງຂັນ ແລະ ນັກກິລາເຂົ້າຮ່ວມຢ່າງເປັນຂະບວນພົດພື້ນ. ການຈັດງານແຂ່ງຂັນກິລາເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ເຖິງ 5 ເມສາ 2026 ທາງຄະນະຮັບຜິດຊອບອະນຸກຳມະການຂະບວນການແຂ່ງຂັນ ຈຶ່ງໄດ້ຈັດໃຫ້ມີຂະບວນການແຂ່ງຂັນກິລາ ໂດຍໄດ້ເລີ່ມການແຂ່ງຂັນແຕ່ວັນທີ 20 ມີນາ ເຖິງ 3 ເມສາ ເຊິ່ງມີທີມບານເຕະຊາຍ 10 ທີມ, ກິລາເປຕັງປະສົມຍິງຊາຍມີ 21 ທີມ. ສຳລັບການແຂ່ງຂັນແມ່ນພົບກັນໝົດໃນສາຍ ໂດຍຄັດເອົາທີໜຶ່ງ ແລະ ທີສອງເຂົ້າໄປໃນຮອບສີ່ທີມ. ສຳລັບຜົນການແຂ່ງຂັນທັງສອງປະເພດກິລາສາມາດສະຫຼຸບໄດ້ຄື ກິລາບານເຕະທີມຊາຍປະເພດທີໜຶ່ງ ໄດ້ແກ່ທີມຄ້າຍຄຸມຂັງລັດສ້າງ ປກສ ແຂວງ ໄດ້ຮັບຂັນໜຶ່ງໜ່ວຍ ພ້ອມດ້ວຍເງິນສົດ 3 ລ້ານກີບ. ທີສອງ ໄດ້ແກ່ທີມຫ້ອງສັນຕິບານ ປກສ ແຂວງ ໄດ້ຮັບເງິນສົດ 2 ລ້ານກີບ. ທີສາມ ຮ່ວມ ໄດ້ແກ່ທີມຫ້ອງການເມືອງ ແລະ ຫ້ອງການກອງບັນຊາການ ໄດ້ຮັບເງິນສົດທີມລະ 1 ລ້ານກີບ. ກິລາເປຕັງປະສົມຍິງຊາຍທີໜຶ່ງ ໄດ້ແກ່ທີມກອງບັນຊາການ ປກສ ເມືອງຊຳເໜືອ ໄດ້ຮັບຂັນໜຶ່ງໜ່ວຍ ພ້ອມດ້ວຍເງິນສົດ 1 ລ້ານ 5 ແສນກີບ. ທີສອງ ໄດ້ແກ່ທີມຄ້າຍຄຸມຂັງລັດສ້າງ ໄດ້ຮັບເງິນສົດ 1 ລ້ານກີບ. ທີສາມ ຮ່ວມ ໄດ້ຮັບເງິນສົດທີມລະ 7 ແສນກີບ. ໃຫ້ກຽດມອບຂັນ ແລະ ລາງວັນ ໂດຍທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ແລະ ທ່ານ ພັນເອກ ເພັດນ້ອຍ ລໍລອນສີ ຮອງກອງບັນຊາການ ປກສ ແຂວງຫົວພັນ ຂຶ້ນມອບຕາມລຳດັບ.